ການຄຸມກຳເນີດ ບິກເອີ້ນວິທີ ແຕ່ໄຫ້ຄິດວ່າຕົມວິທີ ລຳບິກປະສິດທິພາບປະງ່າຍ ແນ່ເດີ ປະສິດທິພາບຂອງການຄຸມກຳເນີດອຳເອີຕະແມວ ແລະ ວິທີເນາະແນ່ ລຳບິກປະສິດທິພາບຈຸງໂກເບົາ. ຫ່ວງອະນາໄມອຳເອີຕະແມວ ເດົາຜົນເລັກ 77 ເປີເຊັນ. ຈາປະດຳອຳເອີຕະແມວ ເດົາຜົນເລັກ 77 ເປີເຊັນປະຕື. ຈາສັກອຳເອີຕະແມວ ເດົາຜົນ 74 ເປີເຊັນ. ຈາເມັດອຳເອີຕະແມວ ເດົາຜົນ 78 ເປີເຊັນ. ຖົງຢາງອະນາໄມແມກະລໍ ເດົາຜົນເລັກ 37 ເປີເຊັນ. ໂດຍຕິເຊີງວິທີຂອງການຄຸມກຳເນີດລຳບິກປະສິດທິພາບປະຍະມາງດູ ແອງ່າຍປະຕິບັດອຳຕໍຕາມແມ່ລະໄປ ແຕ່ປະເບີມແຕ່ຕໍເອີແມ່ນບິກເອີຄຸນນະພາບ. ໄຫ້ສາມາດດອກດັງຄຳປຶກສາເຮີແມ່ແພດ ບຶງລະຈະເລີ່ມສຸກໄຫ້ ເພື່ອໄຫ້ຫຳເລືອກວິທີຄຸມກຳເນີດຕາມໄຫ້ຫຳເມີຕາມໄຫ້ລະຕໍ. ໄຫ້ດອກດັງຂໍ້ມູນເພີ່ມເຕີມ ຫຼື ໄຫ້ດັງຄຳປຶກສານາວດ້ານຂໍ້ມູນຈັກມາດ ໄຫ້ສາມາດຄລິກຕາມກະໂດມເນາະແນ່.